ມາຕໍ່ດ້ວຍຄໍລັມວົງຈອນເສດຖະກິດ, ເຊິ່ງໃນມື້ນີ້ຈະພາທ່ານຜູ້ຊົມໄປຮູ້ຈັກກັບໂທລະສັບຍີ່ຫໍ້ໃໝ່ ຮຸ່ນໃໝ່ຂອງລາວເຮົາເອງ ກັບຄຳວ່າ ຮັນໂຫຼ. ຟັງຊື່ແບບນີ້ແລ້ວຢາກໂທເນາະ. ຮັນໂຫຼ. ເມື່ອເວົ້າເຖິງໂທລະສັບແລ້ວເປັນປັດໄຈທີຫ້າທີຫົກລະ ຂາດບໍ່ໄດ້. ໂທລະສັບໜ່ວຍດຽວ, ນອກຈາກໂທລະສັບຫາກັນ ຕິດຕໍ່ພົວພັນວຽກງານແລ້ວ, ຖ່າຍຮູບກໍໄດ້, ຖ່າຍວິດີໂອກໍໄດ້. ເຈົ້າ. ສາມາດທີ່ຈະໂທລະສັບເຫັນໜ້າກັນໄດ້ ຫຼືວ່າເຮັດຫຼາຍໆສິ່ງຫຼາຍໆຢ່າງກັບການພົວພັນວຽກງານ, ສົ່ງອີເມວ, ສົ່ງເອກະສານຕ່າງໆ. ຊຶ່ງທາງບໍລິສັດ ຮັນໂຫຼ ເທັກໂນໂລຈີ ຈຳກັດຜູ້ດຽວ ໄດ້ເປີດໂຕໂທລະສັບສະມາດໂຟນລຸ້ນໃໝ່ ໂດຍຈະວາງຂາຍໃນມື້ນີ້ຢ່າງເປັນທາງການ ວັນທີ 13 ພະຈິກ ທີ່ສູນຈຳໜ່າຍຂອງບໍລິສັດ ຮັນໂຫຼ. ບໍລິສັດ ຮັນໂຫຼ ເທັກໂນໂລຈີ ຈຳກັດຜູ້ດຽວ ເປັນບໍລິສັດສະໜອງອຸປະກອນເທັກໂນໂລຈີທີ່ເປັນຂອງຄົນລາວ 100% ໂດຍເຫັນໄດ້ຄວາມໝາຍຄວາມສຳຄັນໃນການຍົກລະດັບການຊົມໃຊ້ໂທລະສັບມືຖືສະມາດໂຟນຂອງປະຊາຊົນລາວ ດ້ວຍນະວັດຕະກຳໃໝ່ທີ່ມາພ້ອມກັບຄຸນນະພາບ ເພື່ອຕອບໂຈດຄວາມຕ້ອງການຂອງຜູ້ຊົມໃຊ້. ເຊິ່ງໃນມື້ນີ້ໄດ້ທຳການເປີດໂຕໂທລະສັບສະມາດໂຟນລຸ້ນໃໝ່ລ່າສຸດ, ນັ້ນກໍຄື ຮັນໂຫຼ M5 Plus ທີ່ມາພ້ອມລະບົບປະຕິບັດການ Android 7.0. ທ່ານ ທະນູສອນ ພົນອາມາດ ປະທານບໍລິສັດ ຮັນໂຫຼ ເທັກໂນໂລຈີ ຈຳກັດຜູ້ດຽວ ໄດ້ກ່າວວ່າ ໂທລະສັບ ຮັນໂຫຼ M5 Plus ແມ່ນໃຊ້ລະບົບປະຕິບັດການ Android 7.0 Nougat ທີ່ຈະຊ່ວຍໃນການປະມວນຜົນ ແລະ ການປະຕິບັດການທີ່ໄວຂຶ້ນກວ່າເກົ່າ, ມາພ້ອມໜ້າຈໍ 5 ນິ້ວ Full HD ຂະໜາດ 1920 ຄູນ 1080, ນຳໃຊ້ລະບົບ Octa Core ໃນລະບົບປະມວນຜົນ, ແຣມ 4 ກິກະໄບ ບວກຣອມ 64 ກິກະໄບ, ກ້ອງໜ້າ 16 ລ້ານພິກເຊວ ພ້ອມແຟລຊ ແລະ ກ້ອງຫຼັງ 13 ລ້ານພິກເຊວ ພ້ອມແຟລຊ, ສາມາດເພີ່ມໜ່ວຍຄວາມຈຳໄດ້ສູງເຖິງ 128 ກິກະໄບ, ຂະໜາດໄມໂຄຣ, ໜ້າຈໍມີສ່ວນໂຄ້ງ 2.5D ເພື່ອເຮັດໃຫ້ຮູ້ສຶກເຖິງຄວາມຫຼູຫຼາ. ໂຕເຄື່ອງແມ່ນຜະລິດຈາກອາລູມິນຽມອາລອຍ, ເຊິ່ງຈະຊ່ວຍປ້ອງກັນການຂີດຂ່ວນ. ຄວາມຈຸແບັດເຕີຣີ 2680 ມິລລີອຳແປ. ຄວາມໜາຂອງໂຕເຄື່ອງ 8.1 ມິລລີແມັດ ແລະ ມີນ້ຳໜັກພຽງ 133 ກຣາມ. ນອກນັ້ນຍັງມີລະບົບ OTG ເພື່ອຊ່ວຍໃຫ້ຜູ້ຊົມໃຊ້ສະດວກໃນການເຊື່ອມຕໍ່ກັບບັນດາເຄື່ອງລຸ້ນອື່ນໆ ແລະ ຍັງຮອງຮັບສອງຊິມກາດຕື່ມອີກ. ລະຟີດແບັກທີ່ເຮົາໄດ້ກໍໄດ້ຫຼາຍ ແລ້ວເຮົາກໍຂອບໃຈເນາະ ໃນອັນນັ້ນ ຄົນລາວທີ່ວ່າສະໜັບສະໜູນ ແລ້ວກໍໄດ້ໃຫ້ຄຳແນະນຳພວກເຮົາເນາະ. ລະໂປຣດັກໂຕນີ້ອອກມາແມ່ນຫຼັງຈາກທີ່ໄດ້ຮັບຟີດແບັກຈາກໂຕ M5 ທີ່ຜ່ານມາເນາະ ຊຶ່ງຕອບໂຈດທີ່ວ່າເຂົາເຈົ້າຖາມຫຼາຍໆຢ່າງວ່າ ເຮົາຢາກໄດ້ອັນນີ້ເພີ່ມ ເຮົາຢາກໄດ້ອັນນັ້ນເພີ່ມ ເປັນຫຍັງຄືບໍ່ມີໂຕນັ້ນ ເປັນຫຍັງຄືບໍ່ມີໂຕນີ້ເນາະ. ຊຶ່ງວ່າ ລະໂຕນີ້ກໍຈຶ່ງອອກມາໃນອັນນ່າ ໂທລະສັບທີ່ວ່າພວກເຮົາຄິດວ່າສົມບູນແບບເນາະ ສຳລັບບໍລິສັດເຮົາກໍຄິດວ່າອອກມາ ເຮົາກໍໄດ້ລອງນຳໃຊ້ ກ່ອນຊິຜະລິດກໍໄດ້ມາລອງຫຼາຍຢ່າງເນາະ ບໍ່ວ່າຈະເປັນ ໂທລະສັບ ຮັນໂຫຼ M5 Plus ລາຄາ 1,900,000 ກີບ ໂດຍຈະເປີດວາງຂາຍໃນວັນທີ 13 ພະຈິກ 2017. ຖ້າຫາກທ່ານໃດສົນໃຈຢາກເຂົ້າໄປສຳຜັດ ແລະ ຊື້ຈອງ ກໍສາມາດໄປໄດ້, ເຊິ່ງສູນຈຳໜ່າຍຂອງບໍລິສັດ ຮັນໂຫຼ ຕັ້ງຢູ່ຖະໜົນສາມແສນໄທ ບ້ານເກົ້າຍອດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ໃນຊ່ວງໄລຍະເວລາເປີດວາງຂາຍຕະຫຼອດເດືອນພະຈິກ 2017 ນີ້ ທາງບໍລິສັດແມ່ນຈະມີສ່ວນຫຼຸດ 10% ຂອງລາຄາຂາຍ. ດັ່ງນັ້ນ, ຖ້າຫາກຜູ້ຊົມທ່ານໃດກຳລັງຊອກຫາໂທລະສັບທີ່ໃຊ້ງ່າຍ, ໃຊ້ສະດວກ, ຄໍລັມເສດຖະກິດພວກເຮົາຂໍແນະນຳໄປເລືອກຊື້, ເລືອກໃຊ້ໄດ້ເລີຍ, ຮັບຮອງວ່າຖືກໃຈຢ່າງແນ່ນອນ.